ຕີ ສຸລິນະ ກ້ຽວປະເສີດ ຮອງລັດຖະມົນຕີ ຫົວໜ້າກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ໄດ້ເຄື່ອນໄຫວພົບປະ ແລະ ເຮັດວຽກຢູ່ວິທະຍາຄານການເມືອງປ້ອງກັນຄວາມສະຫງົບ ໃນວັນທີ 1 ກໍລະກົດ ປີ 2026 ໂດຍການຕ້ອນຮັບຂອງພົນຈັດຕະວາ ປະລິນຍາເອກ ສຸກນິລັນດອນ ກຸນລະວົງ ຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ, ມີຄະນະນຳກົມໃຫຍ່ການເມືອງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະພັກ, ຄະນະບັນຊາວິທະຍາຄານການເມືອງປ້ອງກັນຄວາມສະຫງົບເຂົ້າຮ່ວມ. ໃນໂອກາດທີ່ພົນຕີ ສຸລິນະ ກ້ຽວປະເສີດ ໄດ້ເຄື່ອນໄຫວຢ້ຽມຢາມວິທະຍາຄານການເມືອງປ້ອງກັນຄວາມສະຫງົບໃນຄັ້ງນີ້, ທ່ານໄດ້ເນັ້ນບັນຫາທີ່ຄະນະພັກ, ຄະນະບັນຊາ ຈະຕ້ອງສຸມໃສ່ຈັດຕັ້ງປະຕິບັດວຽກງານໃນຕໍ່ໜ້າຢ່າງມີຜົນສຳເລັດ, ໂດຍສະເພາະຄະນະພັກ, ຄະນະບັນຊາ ຕ້ອງເປັນແບບຢ່າງຄວາມສາມັກຄີ, ເປັນເອກະພາບພາຍໃນໝູ່ຄະນະ, ມີຄວາມຕັດສິນໃຈສູງຕໍ່ກັບການຕັດສິນໃຈບັນຫາທີ່ນອນໃນຄວາມຮັບຜິດຊອບຂອງຕົນ, ຕ້ອງກ້າເຮັດ, ກ້າຮັບຜິດຊອບ, ເວລາໃດກໍຕ້ອງຍຶດໝັ້ນອຸດົມການ, ແນວທາງນະໂຍບາຍຂອງພັກ, ກົດລະບຽບໝາຍຂອງລັດ, ເປັນຄັນທຸງໄຊນຳໜ້າທຸກຂົງເຂດວຽກງານວິຊາສະເພາະ, ຄຽງຄູ່ກັບການເອົາໃຈໃສ່ສຶກສາອົບຮົມການເມືອງ, ນຳພາແນວຄິດເປັນກົກໃນການກໍ່ສ້າງພັກ, ພະນັກງານໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ພ້ອມທັງສຸມໃສ່ການປະຕິບັດໜ້າວຽກງານວິຊາສະເພາະ ກໍຄື ການຮຽນ, ການສອນ, ການມີສຳຫຼວດກວດກາ, ວັດແທກປະເມີນໃຫ້ຖືກຕ້ອງຕາມຄວາມເປັນຈິງ, ຕ້ອງກ້າຕຳໜິສົ່ງຂ່າວ, ຈິງໃຈຊ່ວຍເຫຼືອເຊິ່ງກັນແລະກັນ. ນອກນັ້ນກໍກຳນົດແຜນງານເປັນໂຄງການອັນລະອຽດ, ກຳນົດແຜນການກໍ່ສ້າງພະນັກງານ, ສືບທອດປ່ຽນແທນ, ສາມາດສືບທອດຕຳແໜ່ງງານ ແລະ ພາລະໜ້າທີ່ອັນມີກຽດສະຫງ່າທີ່ພັກລັດມອບໝາຍໃຫ້ສຳເລັດ.